ເຄ ສະບາຍດີ ມື້ນີ້ວັນຫຍັງເກາະ ມັນກະ Tuesday Wednesday ວັນພຸດ ຫາຢູ່ວຽງຈັນແບບນີ້ ຫາກະມາເຮືອນມື້ວານນີ້ ບໍ່ໄດ້ລົງຄລິບ ມັນເມື່ອຍ ນອນຢູ່ລົດເດ້ ເອົາຫຍັງເກາະ ຊິມາໂຊໃຫ້ຕົ້ນໄມ້ເບິ່ງນີ້ ຕົ້ນໄມ້ ມາແຕ່ປາກຊັນເດ້ ຕົ້ນນີ້ເອີ້ນຕົ້ນສົມພໍດີ ນີ້ ເອົາມາແຕ່ພຸ້ນແຫຼະ ປາກຊັນພຸ້ນແຫຼະ ເອົາມາປູກຢູ່ເຮືອນ ມັນງາມ ຮູ້ຍິນວ່າ ຄັນອາເມລິກາເຂົາເອີ້ນ his biggest tree ບໍ his biggest plant ບໍ ມັນຊິຂຽນລົງໃຫ້ດອກ ຕົວນີ້ ເອົາມາແຕ່ປາກຊັນ ພີ່ນ້ອງເອົາໃຫ້ ແລ້ວກະເອົາໜໍ່ແຍ່ມານີ້ ໂອ້ຍ ຄືມາແດດເວີຍ ນີ້ ໜໍ່ແຍ່ນະ ນີ້ ເອົາມາແຕ່ປາກຊັນເລີຍນີ້ນະ ມີແຕ່ຕົວນີ້ບໍ່ມີຢູ່ເຮືອນ ໂອ້ ແດດແທ້ແດດວ່າເວີຍ ນີ້ ເຫັນຢູ່ບໍ ໜໍ່ແຍ່ ແລ້ວກະຕົ້ນອັນນີ້ ສວນນີ້ຊິໄດ້ເຮັດໃໝ່ແຫຼະ ເປັດໄກ່ມັນມາຄົວ ຄົວຖິ້ມ ຄົວຖິ້ມນະ ບໍ່ຂຶ້ນຊ້ຳ ລາງບ່ອນກໍຂຶ້ນ ລາງບ່ອນກໍບໍ່ຂຶ້ນ ມື້ນີ້ວັນພຸດເນາະ ມື້ນີ້ ມື້ນີ້ວັນພຸດຄືວັນພະຫັດເຮີ້ຍ ລືມແລ້ວ ໂອ້ ເວົ້າໃໝ່ ບໍ່ແມ່ນວັນພຸດ ວັນພະຫັດ ມື້ນີ້ Thursday ລືມໄປ ວັນພະຫັດ ມື້ເຊົ້ານີ້ກໍປູກຜັກແລ້ວ ແລ້ວມາຕໍ່ສາຍ ສາຍຢາງນ້ຳນີ້ ຕະກີ້ມັນຮອດນີ້ ນີ້ ນີ້ ຊິເອົານັ້ນ ເອົານັ້ນມາມັດຢູ່ ເພາະບໍ່ໃຫ້ມັນຮົ່ວ ຂ້ອຍເບິ່ງ YouTube ຕະກີ້ສາຍມັນສັ້ນເນາະ ເຂົາວ່າຕັດສ່ຳນີ້ນີ້ແຫຼະ ກໍບໍ່ຍາວປານໃດດອກ ນີ້ແຫຼະສ່ຳນີ້ ຕັດມັນອອກໄປຊີ້ ແລ້ວກໍຕັດອອກອີກໜ້ອຍໜຶ່ງ ພໍມັນພັບເຂົ້າໄປຊີ້ໄດ້ນີ້ ແລ້ວກໍຊຸບເຂົ້ານີ້ໂລດ ເບິ່ງໃຫ້ໄດ້ ຢ່າຟ້າວເດີ ເດ້ ເຫັນເຂົາເຮັດ YouTube ດອກນີ້ ຊຸບເຂົ້າໄປຊີ້ ແລ້ວກະເອົາໂຕທໍ່ມັນມາຕໍ່ເຂົ້ານີ້ ຕໍ່ເຂົ້າໄປຊີ້ນີ້ ທາງນີ້ນະ ຊີ້ connector ມັນ ຄັນວ່າກໍໄດ້ ແລ້ວກໍມາມັດ ມາພັນມັນໄປຊີ້ແຫຼະນີ້ ຍັງຊິໄດ້ພັນຕົວນີ້ຢູ່ນີ້ ມັນກໍໃຊ້ ມັນກໍໄດ້ດີໄດ໋ ເຮັດແບບຊີ້ ສົມມຸດເຈົ້າບໍ່ຢາກໃຊ້ ບໍ່ຢາກຊື້ຕົວໃໝ່ຫັ້ນນະ ໃສ່ໄປຊັ້ນແຫຼະ ມັນກໍນ້ຳບໍ່ຮົ່ວປານໃດ ຄັນພັນມັນດີ ເບິ່ງຕົ້ນອາໂວຄາໂດແຫ້ງ ຕົ້ນອາໂວຄາໂດຂ້ອຍຕົວນີ້ ວ່ານັ້ນຊິເຮັດສວນໃໝ່ກ່ອນ ຕົວເປັດຕົວໄກ່ມັນມາຂວດຖິ້ມເບິດ ມີແຕ່ຜັກບົ່ວອອກດີຢູ່ ຜັກບົ່ວ ຜັກບົ້ງກໍອອກມາຍຸມມາແຍມນີ້ແຫຼະ ພໍໄດ້ກິນ ຕົວນີ້ຕັດຖິ້ມມັນກໍຍັງຂຶ້ນມາຄືນ ເປັນແຕ່ອີ່ຕົນຜັກກາດຕົວນີ້ຕິ ຕົວດຽວນີ້ ມັນລະບໍ່ມີຄູ່ບໍ່ມີຫຍັງ ກໍປູກໝາກຖົ່ວແດ່ ຈັກມັນຊິຂຶ້ນຄືບໍ່ ຕອນຢູ່ປາກຊັນກະ ນີ້ກໍເປັດນ້ອຍ ໄກ່ນ້ອຍອອກ ຫາກຕາຍເບິດ ຕາຍເບິດຫົກໂຕ ຈັກຊິເຮັດຈັ່ງໃດບໍ່ຮູ້ ຫາກມາຮອດ ມັນມາຕື່ນ ຕື່ນມາມື້ນີ້ລະມາເຫັນໄກ່ນ້ອຍ ເອົາມັນມາປາມ້ຽນຢູ່ໃນຫ້ອງມັນເອງ ຢ້ານມັນໜາວ ນີ້ເດ້ ຈິບ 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 ເຫັນແຕ່ໂຕດຽວນີ້ແຫຼະ ໂຕໄກ່ນ້ອຍນີ້ ຍັງມີຫຼາຍໄຂ່ຢູ່ ມັນຊິຟັກ ຈັກມັນຊິແຕກມື້ໃດ ໄຂ່ກໍໄດ້ ມີສາມໂຕ ຈຸເພິ່ນກໍຢູ່ຮົ່ມແຫຼະ ມັນຮ້ອນເດ້ ໂອເຄ ເບິດເທົ່ານີ້ແຫຼະ.